ສະບາຍດີພີ່ນ້ອງ ມື້ນີ້ມາສວນຍາງ ມາພັກຜ່ອນສະຫງົບຈິດສະຫງົບໃຈ. ຢູ່ເຮືອນຫຼາຍກໍເມື່ອຍ ນອນຕື່ນກິນ ນອນຕື່ນກິນ ແຕ່ລະມື້. ມື້ນີ້ມາສວນຍາງ ຝົນຕົກ ບໍ່ໄດ້ມາສວນຍາງບັກດົນໆ ຝົນຕົກ ຫາກໍແດດອອກມາ. ບັນຍາກາດທຳມະຊາດທີ່ສຸດ ອັນນີ້ນະ. ອັນນີ້ພະບາດນ້ອຍ ທາງນີ້ນະ ພະບາດນ້ອຍ. ທາງນີ້ນີ້ ບ້ານມອມ ບ້ານມອມ. ທາງນັ້ນນີ້ເມືອງສິງ. ທາງນີ້ນີ້ຈີນ ພູສູງໆຫັ້ນ ເມືອງນັ້ນນີ້ຈີນ ເຂົາເອີ້ນວ່າເມືອງຢວນນະ ເມືອງຫຍັງພຸ້ນແຫຼະ ຢູ່ໃກ້ໆກັນ. ອັນນີ້ຂຶ້ນມາຫຼິ້ນໂທລະສັບ ບໍ່ມີສັນຍານເນັດຢູ່ສວນຍາງ. ໂອ້ຍ ເມື່ອຍພີ່ນ້ອງເອີຍ ຢູ່ພູຢູ່ປ່າ ມື້ນີ້ມານອນສວນຄົນດຽວ. ຮ້ອນກໍຮ້ອນ. ມາເດີ ມາເດີພີ່ນ້ອງ. ອັນນີ້ປີກາຍເຂົາມາຖາງແລ້ວ ມາຕັດແລ້ວ ແຕ່ວ່າຕົ້ນເຂັບມັນອອກມາອີກ. ເຈົ້າຂອງເຂົາມາຕັດແລ້ວ ແຕ່ວ່າຕົ້ນເຂັບຍັງຫຼາຍ. ຫາກໍປູກຢາງປີກາຍ ປີກ່ອນນັ້ນນີ້ ແຕ່ກ່ອນກໍປູກແລ້ວກໍໃຫຍ່ແລ້ວ ປູກໃຫຍ່ແລ້ວກໍໄຟໄໝ້ ເຂົາເຈົ້າບໍ່ມາຖາງ ມັນເປັນປ່າເຫຼົ່າຈັ່ງນີ້ນະ. ໄຟໄໝ້ແລ້ວເຂົາເຈົ້າຕັດ ແລ້ວກໍປູກໃໝ່. ນີ້ຕົ້ນງາມໆ ບັນຍາກາດຍອດເລີຍ. ບ້ານມອມນີ້ຢູ່ແຖວນີ້ແຫຼະ ບ້ານມອມ ຢູ່ແຖວພູນີ້ແຫຼະ. ທາງນີ້ກໍເມືອງສິງເຮົາ. ປິ່ນມາເບິ່ງນີ້ກໍ ເຫັນບໍ່ ສວນອ້ອຍຫັ້ນ ພະບາດນ້ອຍຫັ້ນ. ທາງນີ້ເມືອງຢວນ ພູໂຕນ້ອຍນັ້ນ ເບິ່ງນັ້ນນີ້ເປັນຊາຍແດນຈີນລາວ. ມາເດີພີ່ນ້ອງ.